ມື້ນີ້ກໍມາທັກທາຍສະບາຍດີຄືເກົ່າເນາະພີ່ນ້ອງ, ພົບກັບທີມງານບ່າວເມືອງຊົນຄືເກົ່າ ຄົນໜ້າມົນ. ມື້ນີ້ມາຫາປາເນາະ, ທີມງານຫາປາເດ້ມື້ນີ້. ຖືວ່າມື້ນີ້ມາຫາປາ, ຄືນນີ້ເພິ່ນມາເຍືອງກົບ ເພິ່ນເຫັນປາລອຍຂຶ້ນເນາະ. ແຖວນີ້ບັນຍາກາດແຄມຫ້ວຍແຄມໜອງຄືເກົ່າພີ່ນ້ອງ. ມາ ມາ ຄືເກົ່າ ຄືເກົ່າ ຫາປູຫາປາ. ທີມງານຊອກກິນກ້ຽງອອກລ່າເນາະ, ຕອນນີ້ເພິ່ນກຳລັງລ່າ ອອກລ່ານຳກັນເນາະ. ໄປເດີ ໄປເດີ. ຕອນນີ້ທັງສາມເພິ່ນກຳລັງລ່າເນາະ, ກຳລັງລ່າປູລ່າປາ. ລ່າຄືເກົ່າເນາະ, ປາດສະ ປາດສະ. ງານ ຜົນງານ ຄົນນ້ອຍຕົວໜຶ່ງ. ມາເບິ່ງຜົນງານລ່າຂອງເພິ່ນເນາະ. ໂອ້ ພໍໄດ້ກິນພຽງຢູ່ໄດ໋ລະ. ທີສາມເນາະ, ໜອງທີສາມ ໜອງທີສາມພີ່ນ້ອງ. ເປີດໄປແລ້ວສອງໜອງ, ນີ້ຄືຜົນງານຂອງເພິ່ນເນາະ. ມາເດີ ມາເດີ ເລາະຫາປາກັນເດີ. ຝົນຕົກເມື່ອຄືນນີ້ ເພິ່ນມາຢ້ຽມເພິ່ນເຫັນ. ມາເລີຍ ມາເລີຍ, ທີມງານຊອກກິນກ້ຽງຄືເກົ່າ. ບັນຍາກາດອ້ອມຮອບປ່າເນາະ. ໂອ້ ທີມງານເນາະ ເນາະ, ບັນຍາກາດໃນປ່າຄືເກົ່າມື້ນີ້ ອ້ອມຮອບບໍລິເວນຄືເກົ່າພີ່ນ້ອງ ຄືເກົ່າ. ທີມງານຫາປາ ເບິ່ງຊົງກໍຍັງຮູ້ເລີຍນະ. ບໍ່ມີອະໄລມາກມາຍ, ມ່ວນຊື່ນກັບການຫາປາ. ເອົາ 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 ເອົາ. ໂອ້ ຍັງເມື່ອຍຢູ່ນີ້. ມາເດີ ມາເດີ ຂີ່ມາກິນ. ເຮີ້ຍ ເມື່ອຍເນາະ, ຂີ່ຍ່ອງກໍແຮງໆ ເຂົາຕີໄກ່. ບັນຍາກາດອ້ອມຮອບພີ່ນ້ອງ, ທີມງານອ້າຍນ້ອງອ້າຍມາສີ່ຄົນ. ຢູ່ໃນນີ້ແຫຼະ. ຄືເກົ່າພີ່ນ້ອງ ຄືເກົ່າ, ມັນໝານຄືເກົ່າພີ່ນ້ອງ ໝານຄືເກົ່າ. ເຂົາມີກ້ຽງ ໝານຄືເກົ່າ. ໂອ້ຍ ໝານຄືເກົ່າພີ່ນ້ອງ ໝານຄືເກົ່າ. ໄປປູກເດ້ຈ້ະ. ຄືໄດ້ໜ້ອຍແທ້. ຜົນງານເຕັມໆ ມື້ນີ້ລູກພີ່ ສາມໂຕເດ້ປາດຸກ ຜົນງານເຕັມໆ ມື້ນີ້ ສີ່ໄດ໋ ສາມ ຈະໄດ້ສອງເດ້ຕົວນີ້ ຜົນງານເຕັມໆ ເນາະ ທີມງານ ຖືວ່າສຳເລັດເສັດສິ້ນພາລະກິດ ພໍດີທ່ຽງພໍດີ ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງເອີຍ ກະຊິພາກັນເມືອຫາເຮັດກິນແລ້ວບາດນີ້ ໄປ ຂໍກ່າວຄຳວ່າສະບາຍດີໄດ໋ ລາໄປກ່ອນ.